ເລີຍເນາະ. ທຸກຄົນ ນີ້ສາວຕີໄດ້ໜໍ່ຊານເນາະ ຫຼາຍໆ ພີ່ນ້ອງ. ປາດ ໜໍ່ຊານສາມສີ່ແກ່ງເນາະ ມື້ນີ້ເນາະ. ເອົາໄປລາມມື້ນີ້ແລ້ວແຫຼະພີ່ນ້ອງ. ໄປ ດຽວເຮົາໄປເຮັດເມນູນຳກັນເລີຍເນາະ. ມາ ດຽວເຮົາຊິມາຕັດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາພໍ້ກັບຊ່ອງຢູທູບບ່າວໄທບ້ານນອກຄືເກົ່າພີ່ນ້ອງເນາະ. ມື້ນີ້ກໍວ່າງພີ່ນ້ອງເນາະ ຫຼັງຈາກທີ່ປູກມັນແລ້ວແລ້ວເນາະ ແລ້ວກະມື້ນີ້ບ່າວໄທບ້ານນອກພາພີ່ນ້ອງໄປຫາຢູ່ຫາກິນເນາະ ຕາມທຳມະຊາດ ຕາມພູຜາປ່າດົງຂອງໝູ່ບ້ານບ່າວໄທບ້ານນອກເດີພີ່ນ້ອງເດີ. ມື້ນີ້ກໍມາກັບສາວຕີເນາະ ມາກັນສອງຄົນທຸກຄົນເນາະ. ມື້ນີ້ສາວຕີຊິພາພີ່ນ້ອງໄປຊ່ອນປາເນາະ ຫຼືວ່າຊ່ອນຮວກເນາະ ຢູ່ໃນນ້ຳເນາະ ນ້ຳຫ້ວຍເນາະ ຫ້ວຍໃຫຍ່ເນາະ ນີ້ເນາະ. ນີ້ເປັນນ້ຳຕົກເລີຍກໍວ່າໄດ້ພີ່ນ້ອງ ເປັນຕາດເນາະ. ຊິມາຊ່ອນຮວກ ຊ່ອນປູ ຊ່ອນປາເນາະທຸກຄົນເນາະ. ໄປ ດຽວເຮົາໄປຮັບຊົມນຳກັນວ່າມື້ນີ້ຊິໝານບໍ່ ແລ້ວກະມື້ນີ້ເຮົາຊິພາພີ່ນ້ອງມາກິນເຂົ້າປ່າເລີຍເນາະພີ່ນ້ອງເນາະ. ມາເບິ່ງນ້ຳອັນຕົກເນາະ ງາມ ເຫັນບໍ່ພີ່ນ້ອງ? ປາດໂທ້ ຄັກຂະໜາດເລີຍເນາະ. ໄກຈາກໝູ່ບ້ານປະມານ 5-6 ຫຼັກນີ້ແຫຼະພີ່ນ້ອງເນາະ ແຕ່ວ່າຫົນທາງຍາກ ຍາກເນາະ ມາຮອດໝ່ອງນີ້ເນາະ. ເບິ່ງນ້ຳຕົກໝ່ອງນີ້ພີ່ນ້ອງເອີຍ ໂອ້ ຄັກຂະໜາດເລີຍເນາະ ເປັນຕາໂຕນຄັກພີ່ນ້ອງເອີຍ. ປາດ ສູງຂະໜາດເລີຍນະພີ່ນ້ອງ. ດີສາວຕີເນາະ. ນີ້ ມື້ນີ້ສາວຕີພາພີ່ນ້ອງຫາຢູ່ຫາກິນເດີ. ມື້ນີ້ເພິ່ນພັກຜ່ອນເນາະ ບໍ່ໄດ້ອອກໄປສວນມັນເນາະ ຫຼືວ່າບໍ່ໄດ້ໄປປູກມັນພີ່ນ້ອງ ກໍເລີຍພາພີ່ນ້ອງມາຫາຢູ່ຫາກິນເນາະມື້ນີ້ເນາະ. ປາດ ພີ່ນ້ອງ ບໍ່ຮູ້ວ່າຊິໝານບໍ່ມື້ນີ້ ພີ່ນ້ອງກໍບໍ່ຮູ້ເນາະ. ຫາຊ່ອນຮວກເນາະສາວຕີເນາະ. ແມ່ນ ຊ່ອນຮວກ ຊ່ອນທຸກຢ່າງທີ່ຢູ່ໃນນ້ຳ. ອໍ ໄດ້ຫຍັງກໍເອົາອັນນັ້ນເນາະ. ແມ່ນ. ທຸກຄົນ ຕອນນີ້ກໍມາຮອດນ້ຳຫ້ວຍແລ້ວເນາະທຸກຄົນເນາະ. ພີ່ນ້ອງ ດຽວເຮົາເລາະຫ້ວຍໄປເນາະ ມີຫຍັງກໍເກັບໄປລະທຸກຄົນ. ຫາຢູ່ຫາກິນຕາມປ່າຕາມດົງເນາະ ໃຊ້ຊີວິດຕາມທຳມະຊາດກໍຊິປະມານນີ້ແຫຼະທຸກຄົນ. ໂອ້ ນ້ຳເຢັນເນາະ ແຕ່ບໍ່ຮູ້ວ່າໄດ້ປາບໍ່ ເພາະວ່າເຂົາເຈົ້າກໍມາຊ່ອນຄູ່ມື້ຢູ່ແຫຼະທຸກຄົນເນາະ ເຂົາກໍມາຢູ່ເນາະ. ທຸກຄົນ ນ້ຳໃສ ນ້ຳເຢັນຄັກເລີຍພີ່ນ້ອງເນາະ. ທຸກຄົນ ເລາະຫາກິນໄປແຫຼະ ຊີວິດເຮົາ. ຈະໄດ້ຫຍັງ? ປາ ໄດ້ປາ ປາກັງເນາະ. ໂອ້ ມື້ນີ້ອາກາດດີພີ່ນ້ອງ. ໄດ້ບໍ່? ນີ້ ເພິ່ນວ່າພັກຜ່ອນ ມື້ນີ້ຢາກໄປຊ່ອນປາ ຊ່ອນຮວກແຮງ ກໍເລີຍພາເພິ່ນໄປເນາະ. ໂອ້ ໄດ້ປາຫຍັງນີ້? ປາອາຣີລ ປາອາຣີລ ປາຫີນເນາະ. ມັກຢູ່ແຖວຫີນ ກໍເລີຍເອີ້ນວ່າປາຫີນເນາະ. ບໍ່ແມ່ນຖືກອີກບໍ່ຫະ? ຖືກອີກບໍ່ສາວຕີ? ບໍ່ຖືກ. ໂຕໃຫຍ່ແຕ່ບໍ່ມີເນາະ. ມີແຕ່ໂຕນ້ອຍເນາະ. ເພາະວ່າມັນຍັງບໍ່ທັນໃຫຍ່ຕິ ລະດູນີ້ເນາະ ຄິດວ່ານະ. ນີ້ເດ້ ຖືກບໍ່ຫະ? ໂອ້ ໃສ? ພີ່ນ້ອງ ດຽວໃຫ້ພີ່ນ້ອງເບິ່ງໃກ້ໆກ່ອນ. ສຳລັບຜູ້ໃດທີ່ບໍ່ຮູ້ເນາະວ່າຮວກຫຍັງເນາະ ຄືວ່າໂຕໃຫຍ່ແທ້ເນາະ ປະມານສ່ຳໂປ້ມືເນາະພີ່ນ້ອງ. ອັນນີ້ຄືຮວກພູເຂົາເດີພີ່ນ້ອງເດີ. ມັນຢູ່ຕາມຫ້ວຍທົ່ງ ຢູ່ເທິງພູເຂົາເນາະ ຕາມຫ້ວຍໃຫຍ່ເນາະ ແລ້ວກະຢູ່ໃນປ່າດົງເລິກເນາະ. ຖ້າຢູ່ຫ້ວຍທຳມະດານີ້ກະມັນບໍ່ຢູ່ເດ້ພີ່ນ້ອງເນາະ ມັນຕ້ອງຢູ່ໃນປ່າດົງເລິກ ແລ້ວກະຢູ່ເທິງພູເຂົາເນາະ ຈັ່ງມີຮວກໂຕນີ້ເນາະພີ່ນ້ອງ. ນີ້ສາວຕີມາເນາະມື້ນີ້ເນາະ ໄດ້ລາມອີກແລ້ວມື້ນີ້ ກິນເຂົ້າປ່າແຊບໆອີກແລ້ວພີ່ນ້ອງ. ດຽວພາມາເບິ່ງໃກ້ໆເນາະ. ອັນນີ້ຄືຮວກພູເຂົາເດີພີ່ນ້ອງ ເຫັນບໍ່? ນີ້ ເຫັນບໍ່ພີ່ນ້ອງ? ແລ່ນໄປແລ່ນມາຢູ່ພີ່ນ້ອງເອີຍ. ຫຼາຍຂະໜາດເນາະ ແຕ່ວ່າໂຕມັນຍັງນ້ອຍເນາະ ຍັງບໍ່ທັນໄດ້ໃຫຍ່ເທື່ອເນາະ. ແນ່ນໝົດ. ເດີ ໂຕດຳໆເນາະ. ໄດ້ຫຍັງມື້ນີ້? ປາ ປາຫີນອີກແລ້ວ. ຫຼຸດໄປຕິ. ຄັບພີ່ນ້ອງ ຫຼາຍຄັກເນາະມື້ນີ້ເນາະ. ກະຊິມີໂຕໃຫຍ່ເນາະນີ້ເນາະ. ຄ່ອຍໆເດີ ຄ່ອຍໆເດີ. ນີ້ ໂອ້ ຫຼາຍໆໆໆ ພີ່ນ້ອງ. ດຽວໆ ໃຫ້ໝູ່ຕ້ອງກະເອົານີ້ ມັນກວຍ ກວຍ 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 ມາເດີ. ຖືກບໍ່? ຖືກເລີຍ. ປາດ ພີ່ນ້ອງ. ໂອ້ ໂຕໃຫຍ່ ເບິ່ງດູ. ປາດ ໃຫຍ່ຂະໜາດເລີຍເນາະ. ຄັກເລີຍທຸກຄົນ. ໂອ້ ໂອ້ ໂຕ ຄັກເລີຍເນາະ. ໂອ້ ນ້ຳໃສຄັກຈົນຂຽວເລີຍພີ່ນ້ອງ ຄັກຂະໜາດເລີຍເນາະ. ທຸກຄົນ ບ່າວໄທບ້ານນອກຊິເອົາໜໍ່ສານສູ່ພີ່ນ້ອງກິນເນາະ. ອັນນີ້ຄືໜໍ່ສານເນາະ ເຂົາຂາຍຕາມຕະຫຼາດກະແບບນີ້ແຫຼະພີ່ນ້ອງເອີຍເນາະ. ນີ້ ໜໍ່ສານເນາະ ໜໍ່ງາມ. ບໍ່ຕ້ອງໃສ່ຜ້າກໍເອົາໄດ້ເນາະ ຖ້າເອົາຖືກວິທີມັນເນາະ. ໂອ້ໂຫ ມັນຫາເລືອກເອົາໜໍ່ໃຫຍ່ໆກ່ອນ. ນີ້ພີ່ນ້ອງ ຫັກປຸດກ່ອນເນາະ. ຈັບກ່ອນຊິ ເອົ້າ ຫັກເຄິ່ງຕະຫຼອດເລີຍພີ່ນ້ອງ. ທຸກຄົນ ນີ້ສາວຕີໄດ້ໜໍ່ສານເນາະ ຫຼາຍໆ ພີ່ນ້ອງ. ປາດ ໜໍ່ສານ ສາມສີ່ແກ່ງເນາະມື້ນີ້ເນາະ. ເອົາໄປລາມມື້ນີ້ແລ້ວແຫຼະພີ່ນ້ອງ. ໄປ ດຽວເຮົາໄປເຮັດເມນູນຳກັນເລີຍເນາະ. ມາ ດຽວເຮົາຊິມາຕັດ. ເພິ່ນຊິມາຕັດອັນຫາງມັນກ່ອນເນາະ. ພີ່ນ້ອງ ມາກິນເຂົ້າປາເດີບັດນີ້ພີ່ນ້ອງ. ມາເດີ ມາເດີ ຫາຢູ່ຫາກິນມື້ນີ້ເນາະ. ນີ້ ພາພີ່ນ້ອງມາເບິ່ງທຳມະຊາດ ທາງຫຼັງກະຊິມີນ້ຳຕົກເນາະ ແຕ່ວ່ານ້ຳໄຫຼ ແລ້ວກະກິນເຂົ້າລາມໜໍ່ໄມ້ກັບຮວກ ແລ້ວກະປີ້ປາເນາະທຸກຄົນ. ກິນເຂົ້າປາມື້ນີ້ ມາ ມາພີ່ນ້ອງ ກິນເຂົ້ານຳກັນເນາະ. ເຕີ ນີ້ແຫຼະຂອງກິນພີ່ນ້ອງ. ອັນນີ້ຜັກຫົວຢອນເນາະ. ແຊບເນາະ.